ທ່ານ ສຸລິຍາ ແກ້ວພີລາວົງ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ຖະແຫຼງຂ່າວຜົນສຳເລັດຂອງການດຳເນີນກອງປະຊຸມໃຫຍ່ຜູ້ແທນສະຫະພັນຊາວໜຸ່ມລາວຄັ້ງທີ 1. ກອງປະຊຸມໃຫຍ່ຜູ້ແທນສະຫະພັນຊາວໜຸ່ມລາວຄັ້ງທີ 1 ໄດ້ດຳເນີນມາເປັນເວລາເຄິ່ງວັນ ໃນວັນທີ 29 ທັນວາ 2025 ທີ່ຫ້ອງປະຊຸມຄະນະໂຄສະນາໂຮມສູນກາງພັກ ໂດຍພາຍໃຕ້ການເປັນປະທານຂອງສະຫາຍ ທອງລີ ສີສຸລິດ ເລຂາຄະນະບໍລິຫານງານພັກ, ເລຂາຄະນະບໍລິຫານງານສູນກາງສະຫະພັນຊາວໜຸ່ມປະຊາຊົນປະຕິວັດລາວ, ເປັນກຽດເຂົ້າຮ່ວມຂອງສະຫາຍ ນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ມີບັນດາສະຫາຍການນຳພັກ, ລັດ, ເລຂາ, ຮອງເລຂາຄະນະບໍລິຫານງານຊາວໜຸ່ມບັນດາກະຊວງ, ອົງການ, ແຂວງ, ນະຄອນຫຼວງວຽງຈັນ, ບັນດາປະທານ, ຄະນະປະທານ, ສະໂມສອນ, ສະມາຄົມ, ມູນນິທິ ເຂົ້າຮ່ວມທັງໝົດ 249 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ຊາວໜຸ່ມລາວບັນດາເຜົ່າໃນຂອບເຂດທົ່ວປະເທດ. ບັນດາສະຫາຍຜູ້ແທນກອງປະຊຸມໃຫຍ່ໄດ້ຍົກສູງຄວາມຮັບຜິດຊອບ ແລະ ສະຕິປັນຍາຂອງຕົນເຂົ້າກອງປະຊຸມຢ່າງພ້ອມພຽງ, ເຮັດໃຫ້ກອງປະຊຸມດຳເນີນໄປດ້ວຍບັນຍາກາດອັນຟົດຟື້ນ, ມີຜົນສຳເລັດຕໍ່ຊີວິດການເມືອງຂອງຊາວໜຸ່ມລາວ. ກອງປະຊຸມໄດ້ພ້ອມກັນຄົ້ນຄວ້າ, ເຊື່ອມຊຶມ, ຮັບຮອງເອົາທິດທາງແຜນການຂອງສະຫະພັນຊາວໜຸ່ມລາວຄັ້ງທີ 1 2026 ຫາ 2030, ກົດລະບຽບຂອງສະຫະພັນຊາວໜຸ່ມລາວ ເພື່ອເປັນບົດອີງໃນການຈັດຕັ້ງປະຕິບັດນຳພາວຽກງານສະຫະພັນຊາວໜຸ່ມລາວໃນຕໍ່ໜ້າ. ສຳຄັນແມ່ນການຮັບຮອງເອົາການປົງໂຕແຕ່ງຕັ້ງຄະນະບໍລິຫານງານສະຫະພັນຊາວໜຸ່ມລາວສະໄໝທີ 1. ກອງປະຊຸມໃຫຍ່ໄດ້ຜ່ານມະຕິຕົກລົງຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການແຕ່ງຕັ້ງຄະນະບໍລິຫານງານ, ປະທານ, ຮອງປະທານ, ປະທານກວດກາ, ຮອງປະທານກວດກາ ສະຫະພັນຊາວໜຸ່ມລາວສະໄໝທີ 1 ທັງໝົດ 59 ສະຫາຍ ເພື່ອເປັນຄັນທຸງໃນການນຳພາຊີ້ນຳວຽກງານສະຫະພັນຊາວໜຸ່ມໃນຕໍ່ໜ້າໃຫ້ມີຄວາມໜັກແໜ້ນເຂັ້ມແຂງ. ພິເສດ, ກອງປະຊຸມໄດ້ຮັບຟັງການໂອ້ລົມຈາກທ່ານນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ເຊິ່ງການໂອ້ລົມດັ່ງກ່າວເປັນເຂັມຊີ້ທິດເຍືອງທາງຕໍ່ການນຳພາວຽກງານສະຫະພັນຊາວໜຸ່ມລາວຂອງພວກເຮົາໃນຕໍ່ໜ້າ ໃຫ້ສອດຄ່ອງກັບສະພາບການໃນໄລຍະໃໝ່ ແລະ ທ່ານໄດ້ສະແດງຄວາມຂອບໃຈມາຍັງການນຳພັກ, ລັດ, ຊາວໜຸ່ມລາວບັນດາເຜົ່າ, ການຈັດຕັ້ງທຸກພາກສ່ວນ ທີ່ໄດ້ສະຫຼະເວລາອັນມີຄຸນຄ່າເຂົ້າຮ່ວມກອງປະຊຸມ, ຕະຫຼອດຮອດບຸກຄົນ, ນິຕິບຸກຄົນທີ່ໄດ້ໃຫ້ການສະໜັບສະໜູນ, ຊຸກຍູ້, ຊ່ວຍເຫຼືອທາງດ້ານເຫື່ອແຮງ, ສະຕິ. ການປະຊຸມຄັ້ງນີ້ດຳເນີນມາດ້ວຍຜົນສຳເລັດຢ່າງຈົບງາມ ຕາມລະດັບຄາດໝາຍ ແລະ ແຜນການທີ່ວາງໄວ້.